ຖາມເບິ່ງຊື່ໆ ໂດຍ ແຕ່ຖ້າວ່າເຮັດນັ້ນ ເຈົ້າບໍ່ໃຫ້ເຮັດຢູ່ນີ້ບໍ່? ໂດຍ. ໃຫ້ໄປເຮັດຢູ່ພຸ້ນຕິ? ໂດຍ. ເຮົາຢ້ານນ້ອງເຮົາເປັນບ້າ. ຢ້ານລາວທຸບລາວມ້າງອີກ. ເມື່ອນີ້ກໍຮັບທຸກ. ໃຫ້ລະບາດນີ້ພີ່ນ້ອງເອີຍ. ເນາະ ນ້ອງເພິ່ນເວົ້າວ່າ ຖ້າຊິເຮັດເຮືອນເຮັດຫຍັງໃຫ້ນ້ອງເພິ່ນນັ້ນ ເພິ່ນບໍ່ໃຫ້ເຮັດຢູ່ ເມຍຄາລູກຢູ່ເນາະ. ໂອ້ຍ ອີກຈັກໜ້ອຍໜຶ່ງຍັງຊິຍາກແຫຼະເມຍນີ້ພີ່ນ້ອງເນາະ. ແບກເອົາເຂົ້າກໍໄດ້ນ້ອງເຈົ້າ. ໄປ ເຮັດເຂົ້າພີ່ນ້ອງເອີຍ. ເມື່ອຍ ແລ້ວຈັ່ງມາເອົາອີກເທື່ອໜຶ່ງເນາະ. ເມື່ອຍເຮັດວຽກ ເມື່ອຍແບກບໍ່ໄດ້ຊ້ຳໄປຈັກບາດນີ້. ເບິ່ງເດີ ເບິ່ງ ເອົາຄັກເດ້. ຂຶ້ນໄດ້ບໍ່? ເດີ ເດີ ເດ້ ລົ້ມເດ້. ນີ້ນ້ອງເພິ່ນເມື່ອຍ. ໂອ້ ໂອ້. ໂທ້ ເຂົ້າກະສອບໃຫຍ່ໆງາມໆໂລດພີ່ນ້ອງເອີຍເນາະ. ຈັດໜັກຈັດເຕັມມື້ນີ້ ອາຫານການກິນນະ. ໂອ້ ໄຂ່ກໍບໍ່ແມ່ນແຕກເບິດແລ້ວໄປຈັກພີ່ນ້ອງເອີຍ. ຍັງນີ້ເນາະ ໂຕນີ້ ງົບ 120 ຫຼຽນພີ່ນ້ອງເນາະ. ອາຈານກໍຈັດການບໍລິຫານເບິດໄດ້ສ່ຳນີ້. ນີ້ ນີ້ພີ່ນ້ອງເນາະ ນີ້ ອົບເນາະ ອົບ ແລ້ວກໍເອົາແບ່ງນີ້ໃຫ້ລາວນຳ ເພາະວ່າເອົາໄປກໍບໍ່ໄດ້ກິນພີ່ນ້ອງເອີຍ ຫອຍເນາະ. ຫອຍ ໂອ້ ຄັກຢູ່ເດ້ ຫອຍຈຸບພີ່ນ້ອງເນາະ. ອ່ະ ເນາະ ກ່ອນອື່ນພີ່ນ້ອງເອີຍ ກ່ອນຊິເຂົ້າຮັບເຂົ້າຊົມຄລິບນີ້ເນາະ ຄລິບນີ້ເປັນຂອງຜູ້ໃດ ເນາະ ທາງບ່າວຈັນເດີພີ່ນ້ອງເດີ. ກາບທັກທາຍເນາະ ສະບາຍດີ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ເນາະ ພໍ້ກັນມື້ນີ້ພີ່ນ້ອງ ທາງບ່າວຈັນຕັດພາບບັນຍາກາດມາທາງພີ້ ບ້ານກະຕູບພີ່ນ້ອງເອີຍເນາະ. ທາງຂຶ້ນເມືອງນອງ ເສັ້ນທາງເສັ້ນນີ້ເນາະ ຕຸ້ມລານເຕົາໂອຍພຸ້ນແຫຼະພີ່ນ້ອງເອີຍ. ຜ່ານໄປລົງພາກໃຕ້ຂອງລາວ ຜ່ານທາງນີ້ກໍໄດ້ເນາະພີ່ນ້ອງເນາະ. ເອົາ ມື້ນີ້ທາງບ່າວຈັນມີທາງເອື້ອຍໃຈດີທ່ານໜຶ່ງເນາະ ເພິ່ນມອບໝາຍໃຫ້ທາງບ່າວຈັນມາຫາຄອບຄົວຂອງສາວກະບານເນາະ ກັບບ່າວຕະໂລະພີ່ນ້ອງເອີຍ ທີ່ວ່າອຸ້ມທ້ອງຖືພາເນາະ 7 ເດືອນແລ້ວພີ່ນ້ອງ. ບ່າວຈັນກະບໍ່ໄດ້ຮູ້ມາກ່ອນເນາະ ມາພົບມາພໍ້ສອງນ້ອງເພິ່ນມື້ນັ້ນ ມາຢ້ຽມມາຢາມ ຖາມເພາະວ່າ ໂອ້ ທ້ອງບັກໃຫຍ່ພີ່ນ້ອງເອີຍ ໂອ້ຍ ວ່າຊັ້ນເນາະ. ແລະມື້ນີ້ກະມີທາງພີ່ເພິ່ນຍື່ນມືເຂົ້າມາຊ່ວຍເນາະ. ມີຫຍັງແດ່ເດ້ພີ່ນ້ອງເອີຍເນາະ ເບິ່ງກ່ອນ. ນີ້ ອັນນີ້ກະຄົບເບິດເລີຍເນາະ ມີມາມ່າ ເກືອ ແປ້ງນົວ ປາກະປ໋ອງ ຂະໜົມນົມເນີຍພີ່ນ້ອງເອີຍ ແລ້ວກະໄຂ່ ແລ້ວກະເຂົ້າເນາະ. ບ່າວຈັນມອງເຫັນວ່າມື້ນັ້ນ ໝ່ອງຫຼັບໝ່ອງນອນລາວມີແຕ່ສາດອັນດຽວ ຜ້າຫົ່ມກະຜືນດຽວເນາະ. ຍາດກັນຕຸ້ມຢູ່ແລ້ວ ກາງຄ່ຳກາງຄືນມາພີ່ນ້ອງເອີຍ ກະເລີຍເນາະ ຊື້ເປັນຜ້າຫົ່ມສອງຜືນ ໝອນນີ້ເອົາແປດໜ່ວຍເລີຍພີ່ນ້ອງເອີຍເນາະ. ມັນຈັ່ງອົບອຸ່ນວ່າຊັ້ນຊະເນາະ. ກ່ອນອື່ນພີ່ນ້ອງເອີຍ ທາງບ່າວຈັນເນາະ ພີ່ນ້ອງເນາະ ຂໍຂອບມົກຂອບໃຈ ຂໍຂອບພະຄຸນເນາະ ທາງເອື້ອຍໃຈດີພີ່ນ້ອງເອີຍເນາະ ເພິ່ນຊື່ ໂອ້ ເບິ່ງກ່ອນເນາະ ດຽວເດີ ເອົາເບິ່ງຊື່ເພິ່ນກ່ອນ. ເອື້ອຍ. ນີ້ເນາະ ເອື້ອຍມັດທຸ ພີ່ນ້ອງເອີຍ ຊື່ສຽງລຽງນາມເພິ່ນເນາະ ເພິ່ນກໍຢູ່ທາງຝັ່ງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ ມອບໝາຍທາງບ່າວຈັນ 100 ຫຼຽນເນາະ ບໍລິຫານຈັດການເບິ່ງເດີນ້ອງ ວ່າຊັ້ນພີ່ນ້ອງ. ບ່າວຈັນກະຊື້ນີ້ແຫຼະພີ່ນ້ອງເອີຍ ຜ້າຫົ່ມ ໝອນ ເຄື່ອງຢູ່ຂອງກິນ ແລ້ວກະຫຼັກໆເລີຍເຂົ້າເນາະ ເຂົ້ານີ້ແຫຼະເປັນຫຼັກພີ່ນ້ອງເອີຍ ແລ້ວກະປາແດກ ແປ້ງນົວ ເກືອ ມາມ່າ ປາກະປ໋ອງ ຂະໜົມ ນົມເນີຍເນາະ ຄົບສູດ ຖືວ່າພໍດີພີ່ນ້ອງເອີຍ ບາດທີນີ້ເນາະ. ຈັ່ງໃດກໍຂໍຂອບມຸກຂອບໃຈ ຂໍຂອບພະຄຸນທາງເອື້ອຍເພິ່ນຫຼາຍໆເນາະ ທີ່ວ່າເອີ້ນໃຊ້ທາງບ່າວຈັນເນາະ ມາເປັນສະພານບຸນໃຫ້ໃນຄັ້ງນີ້ ແລ້ວກໍຂໍຂອບມຸກຂອບໃຈແທນທາງຄອບຄົວຂອງສາວກະບານ ແລ້ວກໍບ່າວຕະໂລະ ພີ່ນ້ອງເອີຍເນາະ. ລູກສາມບາດນີ້ພີ່ນ້ອງເອີຍ ຖືວ່າຄອບຄົວເພິ່ນກະ ການເປັນຢູ່ກະຖືວ່າໜັກໜ່ວງຢູ່ເນາະ. ເຮືອນຫຼັງເກົ່າເພິ່ນກະປົບມາ ມັນຟ້າຝົນຮົ່ວແລ້ວວ່າພີ່ນ້ອງ ຢູ່ບໍ່ໄດ້ ກໍເລີຍໜີມາຢູ່ເຮືອນກົກເຮືອນເຄົ້າວ່າທີນີ້. ເຮືອນຫຼັງນີ້ແຫຼະທີ່ວ່ານ້ອງລາວທຸບລາວມ້າງຕະກີ້ພຸ້ນແຫຼະພີ່ນ້ອງເອີຍເນາະ. ຖາມວ່ານ້ອງລາວອອກມານີ້ ເພິ່ນຊິມາຍຶດເອົາບໍ່ວ່າຊັ້ນ. ລາວເປັນອ້າຍວ່າຊັ້ນພີ່ນ້ອງເອີຍເນາະ. ຖ້າລາວໃຫ້ຢູ່ກະຢູ່ ຖ້າລາວບໍ່ໃຫ້ນ້ອງຢູ່ແລ້ວກະແລ້ວວ່າຊັ້ນນະ ຂຶ້ນກັບລາວວ່າຊັ້ນພີ່ນ້ອງເອີຍ. ເນາະ ຈັ່ງໃດກະໄປເບິ່ງໄປຊົມກັນອີກພີ່ນ້ອງເອີຍເນາະ ເພິ່ນຊິດີອົກດີໃຈສ່ຳໃດເດ້ ນ້ອງກະບານກັບບ່າວຕະໂລະເຮົາເນາະ. ໄປພີ່ນ້ອງເອີຍ ຂອບມຸກຂອບໃຈເບິດສູ່ຜູ້ສູ່ຄົນນຳ ທີ່ເບິ່ງທີ່ຊົມຄລິບນີ້ ແລ້ວກະເຮັດໃຫ້ຄລິບນີ້ເຖິງເອື້ອຍເພິ່ນເນາະ ແລ້ວກະເຮັດໃຫ້ເອື້ອຍເພິ່ນຊົດຊ່ວຍເຂົ້າມາເນາະ. ເອົາ ຂໍຂອບມຸກຂອບໃຈເບິດສູ່ຜູ້ສູ່ຄົນທີ່ກົດໄລກົດແຊເດີພີ່ນ້ອງເດີ. ໄປພີ່ນ້ອງ ກ່ອນອື່ນເຮົາເຂົ້າໄປເບິ່ງກ່ອນ ຢູ່ຢູ່ບໍ່ເນາະ ຄືມິດສະໝ້ອຍສະໝີຢູ່ແທ້ອັນນີ້. ໂອ້ ເບິ່ງໆ ພີ່ນ້ອງເອີຍເນາະ. ໂອ້ ທາງພຸ້ນເພິ່ນເອົາລົດຕັນແລ້ວພີ່ນ້ອງເອີຍ ມີແຕ່ຊິພາກັນກົກກ້ວຍຂຶ້ນນີ້ແຫຼະບາດນີ້ເນາະ. ເອົາ ດຽວຂຶ້ນເບິ່ງເພິ່ນກ່ອນເດີ. ໄປພີ່ນ້ອງເອີຍ. ໄປເນາະ ອຶບ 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 ໂອ້ໂທ້ ສັ່ນກິ່ງລິງເນາະ ກິ່ງລົງນີ້ກໍບໍ່ເວົ້າແລ້ວນີ້ພີ່ນ້ອງເອີຍ. ອາກາດດີໆ ມື້ນີ້ເນາະ ລົມເຢັນໆ ພີ່ນ້ອງເອີຍ ຍາມບ່າຍໆ ເນາະ ແລງໆ ນີ້ແຫຼະພີ່ນ້ອງເນາະ ແຜງກາຍເຂົ້າມາທາງພີ້ເດີ ມື້ນີ້ພີ່ນ້ອງເອີຍ ທາງບ່າວຈັນເນາະ. ໂອ້ ຢູ່ຢູ່ບໍ່ເດ້ເນາະ ຄົນຢູ່ບໍ່? ຮາໂລ ໃສແຫຼະພີ່ນ້ອງເອີຍ ສະໝ້ອຍສະໝີ ຢູ່ບໍ່? ຢູ່ຢູ່ພີ່ນ້ອງເອີຍເນາະ. ໂທ້ ໃສ່ສົ່ງໃຫ້ເພິ່ນກ່ອນ ເນາະ. ໂທ້ ໃສໆໆ ມາສະບາຍດີເນາະ ສະບາຍດີ. ໃສຜູ້ເປັນຜົວໄປໃສ? ໄປກົນມັນ ໄປກົນມັນ. ອໍ ໄປຮັບກົນມັນ ຮັບຈ້າງບໍ່? ເອົານ້ອງໃຫ້ມາເອົາ ເພິ່ນກຳລັງໄປເອົາຢູ່. ເອົ້າ ເພິ່ນຍັງກົນມັນຮັບຈ້າງຢູ່ກະຢ່າແລ້ວ ບໍ່ຕ້ອງນຳເພິ່ນມາກໍໄດ້ເນາະ. ຢ່າເພິ່ນດອກ ເພິ່ນຢ້ານເພິ່ນເຄີກວຽກເພິ່ນເດ້ ຢ້ານເພິ່ນບໍ່ຈ່າຍເງິນໃຫ້ເດ້ ມາໄວມາກ່ອນຫັ້ນເນາະ. ອ້າຍ ພີ່ນ້ອງເອີຍ ສາວກະບານເນາະ ແມ່ລູກສາມແລ້ວບາດທີນີ້ເນາະ ພາວະນາໃຫ້ເປັນຜູ້ຊາຍເດີເນາະ. ຖ້າໄດ້ຜູ້ຊາຍລາວວ່າຊິພໍ ພີ່ນ້ອງເອີຍ ຖ້າໄດ້ຜູ້ຍິງລາວວ່າຢາກໄດ້ຜູ້ຊາຍບາດນີ້ເນາະ. ກະຕຸກຫຍັງອັນນີ້? ນ້ຳກິນ. ໂອ້ ເອົານ້ຳມາແຕ່ໃສກິນ? ນ້ຳບາດານ. ນ້ຳບາດານ ພີ່ນ້ອງເອີຍເນາະ. ແປນເອີເຕີດໄດ້ເຮືອນລາວກໍໄດ້ ນີ້ພີ່ນ້ອງ ບໍ່ມີຫຍັງເລີຍ. ອັນໝໍ້ແຫກແຕ່ກະໂປະທີ່ວ່າຊື້ໃຫ້ຕອນນັ້ນກໍສ່ຳນັ້ນບໍ່? ມີສ່ຳນັ້ນບໍ່? ເອີຍ ພີ່ນ້ອງເອີຍ ນີ້ ອັນນີ້ນີ້ສະດຸດຕາແຮງ ອັນຂໍອະນຸຍາດຍ່າງເບິ່ງນີ້ເດີ. ນີ້ພີ່ນ້ອງ ອັນມຸ້ງນອນເນາະ ຜ້ານີ້ຊິແມ່ນແຕ່ຕອນບ່າວຈັນຊື້ໃຫ້ແຕ່ກີ້ພຸ້ນແຫຼະເນາະ. ນອນແບບນີ້ບໍ່ ກາງຄືນມາກໍໄດ້? ໂດຍ ພາກັນນອນລຽງກັນມາຫັ້ນເລີຍ. ມີສາດອັນດຽວພີ່ນ້ອງເອີຍ ແລ້ວກໍສອງອັນອັນນີ້ເນາະ. ໂດຍ ມີໝອນກໍສີ່ໜ່ວຍ ຊື້ໃຫ້ເພິ່ນແຕ່ກ່ອນພຸ້ນແຫຼະ ຕາມເບິ່ງນີ້ພີ່ນ້ອງເອີຍເນາະ. ໂອ້ ນອນກາງຄືນກໍໜາວໄດ໋ນີ້ເນາະ. ໜາວບໍ່? ໃຄແຕ່ວ່າມັນບໍ່ຮົ່ວເນາະ. ອັນນີ້ນ້ອງເພິ່ນຂຸດ ອັນນີ້ພີ່ນ້ອງເພິ່ນເວົ້າ ລາວທັບ ລາວຄິດວ່າພໍ່ແມ່ຝັງເງິນໄວ້ບໍ່? ເອີຍ ອັນເຮືອນບ້ານເຈົ້າ ອັນຢູ່ທາງບ້ານທາງໃດເກາະ ບ້ານເຈົ້າ? ບ້ານເຮົານີ້ ບ້ານປາໄລ່ ບ້ານປາໄລ່. ໂອ້ ບ້ານປາໄລ່ແມ່ນບ້ານຂອງນ້ອງ ອັນ ນ້ອງຮັງໄດ໋ນີ້ ທີ່ວ່າຂຶ້ນພູພຸ້ນ. ຂຶ້ນຮອດທາງໄປເບິ່ງແດ່ ຂຶ້ນພູ. ອໍ ລົດໃຫຍ່ໄປຮອດບໍ່? ລົດໃຫຍ່. ຖາມທາງເຂົາບ່າວສອນກັບນ້ອງຮັງວ່າໄປບໍ່ໄດ້ລົດໃຫຍ່ ໄປບໍ່ໄດ້ ມີແຕ່ລົດຈັກໄປໄດ້. ບ້ານປາໄລ່ນີ້ບ້ານດຽວກັນເລີຍກັບບ້ານນ້ອງ ອັນນ່າ ເມຍຂອງນ້ອງເຈືອງເພິ່ນເນາະ. ອໍ ເມືອຢ້ຽມອັນພໍ່ແມ່ຢູ່ບໍ່? ແມ່ເຮົາກໍເສຍເບິດ. ພໍ່ໄດ້ຊະ? ພໍ່ເຖົ້າຢູ່ນຳພໍ່ເຖົ້າ. ພໍ່ນີ້ຍັງຢູ່ເນາະ ແມ່ນະເສຍແລ້ວ. ເສຍແລ້ວ ແຕ່ເຮົາມານ້ອຍ. ພີ່ນ້ອງເອີຍ ອ້າຍເນາະ ບໍ່ໄດ້ເມືອຢ້ຽມເພິ່ນຈັກເທື່ອບໍ່? ບ້ານເພິ່ນບໍ່ໄດ້ເມືອຢ້ຽມບໍ່? ບໍ່ໄດ້ຢ້ຽມ. ຕັ້ງແຕ່ມາຢູ່ນຳຕະໂລກກໍຢູ່ພີ້ເລີຍ? ໂດຍ. ໂອ້ ມັນກໍມີລົດເຮົາໄປ ບໍ່ມີລົດເຮົາບໍ່ໄດ້ໄປ. ຄັນມີລົດລະໄປຢູ່ເນາະ ຄັນບໍ່ມີລົດລະກໍຈັກຊິໄປໄດ້ ໄດ້ມັນໄກເນາະ. ໄກ. ມີໄຟຟ້າບໍ່ບ້ານເຈົ້າ? ບໍ່ມີ. ບ້ານດຽວກັນເລີຍແຫຼະພີ່ນ້ອງ ກັບບ້ານນ້ອງ ອັນນ້ອງຮັງເນາະ. ໂອ້ ບ້ານດຽວກັນ ບ້ານດຽວກັນ. ມີຫຍັງສູ່ລູກກິນມື້ນີ້? ກິນໜໍ່ໄມ້. ໜໍ່ໄມ້. ໂດຍ. ນີ້ໆ ພີ່ນ້ອງເອີຍເນາະ ອັນນີ້ຂໍອະນຸຍາດໃຫ້ພີ່ໃຫ້ນ້ອງເພິ່ນເບິ່ງນີ້ເດີ. ອັນນີ້ໝົງອັນເຮັດຢູ່ເຮັດກິນລາວ ອັນນີ້ ນີ້ກະໂຕກລາວກະອັນດຽວນີ້ພີ່ນ້ອງເອີຍເນາະ. ນ້ຳລ້າງຖ້ວຍລ້າງບ່ວງໄດ້ເອົາຢູ່ໃສເນາະ? ໄປຕັກເອົາຢູ່ໃສ? ໄປຕັກຢູ່ນ້ຳບາດານ. ໂອ້ ເຮືອນນ້ອງເຮົາຕັກ. ຂໍນຳເພິ່ນ ຫຍຸ່ມນຳເພິ່ນເອົາເນາະ. ກາງຄືນມາເອົາອັນນັ້ນລົງບໍ່? ເອົາຜ້າລົງບໍ່ກາງຄືນມາ? ຫາ ບໍ່ໄດ້ເອົາລົງບໍ່? ເປີດໄວ້ໄປຊີ້ເລີຍ. ເອົ້າ ກາງຄືນມັນກໍຄົນກໍແນມແລ້ວເນາະ. ເອົາ ລອງເບິ່ງຢູ່ ປິດເບິ່ງຢູ່ເນາະ. ແຕ່ວ່າສະອາດເດ້ພີ່ນ້ອງເອີຍ ເພິ່ນກໍປັດດີເນາະ. ກາງຄືນນີ້ເຮັດແບບນີ້. ໂອ້ ແຕ່ວ່າຖ້າເດັກນົງເດັກນ້ອຍແນມສ່ອງເບິ່ງກໍເຫັນເບິດໄດ໋ນີ້ເນາະ. ອ້າຍ ບໍ່ເອົາອີ່ຫຍັງກັ້ນຫ້ອງໄວ້ອີກແດ່ ມັນພໍໄດ້ບັງເນາະ. ແບບນີ້ມັນກະຄົນແນມເຂົ້າມາກະເຫັນເບິດແລ້ວ. ຮະ ເນາະ. ອັນອ້າຍໜິບນີ້ໃຫ້ເຈົ້ານີ້ ອັນໜິບໃສ່ອັນໄມ້ ເນາະ. ອ້າຍ ເຈົ້າເຮັດ ເຈົ້າບໍ່ໄດ້ເຮັດຢູ່ເຮືອນນະ ເຈົ້າເຮັດຢູ່ນີ້. ຫືມ? ເຈົ້າເຮັດຢູ່ເຮືອນເຮົາ. ບໍ່ ອັນອ້າຍບໍ່ໄດ້ເຮັດດອກພີ່ນ້ອງເອີຍເນາະ ອ້າຍມາຖາມເບິ່ງຊື່ໆ. ແຕ່ຖ້າວ່າເຮັດນັ້ນ ເຈົ້າບໍ່ໃຫ້ເຮັດຢູ່ນີ້ບໍ່? ໂດຍ. ໃຫ້ໄປເຮັດຢູ່ພຸ້ນຕິ? ໂດຍ. ເຮົາຢ້ານນ້ອງເຮົາເປັນບ້າ. ຢ້ານລາວທຸບລາວມ້າງອີກ. ເມື່ອນີ້ກໍຮັບທຸກ. ໃຫ້ລະບາດນີ້ພີ່ນ້ອງເອີຍ. ເນາະ ນ້ອງເພິ່ນເວົ້າວ່າ ຖ້າຊິເຮັດເຮືອນເຮັດຫຍັງໃຫ້ນ້ອງເພິ່ນນັ້ນ ເພິ່ນບໍ່ໃຫ້ເຮັດຢູ່ນີ້ເນາະ. ໂດຍ. ຢ້ານເວລານ້ອງພົ້ນຄຸກອອກມາແລ້ວ ຢ້ານລາວມ້າງອີກເນາະ. ໂດຍ. ເຮົາຢ້ານ ນອນຢູ່ປ່າຖິ້ມຈົນມືດ. ຕອນເພິ່ນ ມ້າງເຮືອນມ້າງຊານນັ້ນ ເຈົ້າກໍຢູ່ເຮືອນຫັ້ນບໍ່? ຢູ່ເຮືອນ. ແຕ່ວ່າລາວບໍ່ໄດ້ເຮັດຫຍັງເຈົ້າເນາະ? ບໍ່. ໂອ້ຍ ສູ້ໆເດີນ້ອງເດີເນາະ. ຄືໄຫ້ເປັນຫຍັງ? ໄຫ້ແບບວ່າມັນ ແບບວ່າເຫັນນ້ອງເຫັນນຸ່ງເຮັດແບບຊັ້ນແລ້ວກໍເນາະ. ໂດຍ. ເສຍໃຈເນາະ ຢ້ານແຫຼະພີ່ນ້ອງເອີຍ. ອ້າວ ບໍ່ໄຫ້ ບໍ່ໄຫ້ ມື້ນີ້ທາງອ້າຍມີແນວມາໃຫ້ເນາະ ເຕັມຫຼັງລົດພຸ້ນ. ໂດຍ. ໄປ ໄປເອົານຳກັນໄປເນາະ. ຜົວບໍ່ມາບໍ່ເປັນຫຍັງ ຜົວບໍ່ມາບໍ່ເປັນຫຍັງ ດຽວໃຫ້ເພິ່ນເຮັດວຽກໂລດ ວ່າຕະຫຼົກເພິ່ນນະ ພີ່ນ້ອງເອີຍເນາະ. ໂອ້ຍ ລູກກໍປະບໍ່ໄດ້ບໍ່? ບໍ່. ໄປຫິ້ວເອົາບໍ່ໄດ້ບໍ່? ເນາະ. ຈັກເດືອນນີ້ນະ ນຳລູກນີ້ ເຈັດຮອດບໍ່? ໃນທ້ອງເຈົ້ານີ້ນະ. ເນາະ ເອົາ ບໍ່ລົງກະຢ່າຊະ ບໍ່ລົງກະຢ່າ. ອັນ 8 ເດືອນບໍ່? ພີ່ນ້ອງ ອຸ້ມລູກຢູ່ເທິງພີ້ແລ້ວ ຢ້ານລົ້ມເນາະ ຢ້ານທ້ອງເດີ. ອຸ້ມລູກຢູ່ຖ້າ ອຸ້ມລູກຢູ່ຖ້າ. ອ້າຍ ພີ່ນ້ອງເອີຍ ນ້ອງເພິ່ນໄຫ້ເນາະ ລາວຢ້ານ ຢ້ານນ້ອງອອກມາແຕ່ຄຸກ ຢ້ານມາມ້າງມາຫຍັງເຮືອນລາວອີກ. ຄຳວ່າພວກອ້າຍຢາກເຮັດເຮືອນໃຫ້ນ້ອງນີ້ ໄປເຮັດຢູ່ພຸ້ນເດີ ລາວວ່າ ພີ່ນ້ອງເອີຍເນາະ. ເຮັດຢູ່ນີ້ບໍ່ໄດ້ ອັນນັ້ນຕິ ມັນຢູ່ໃກ້ກັນຄືເກົ່າຕິ. ອ້າວ ຍັງບໍ່ໄດ້ເວົ້າເຖິງເລື່ອງເຮັດເຮືອນເຮັດຊານເດີພີ່ນ້ອງເນາະ. ມື້ນີ້ມາເອົາເຂົ້າຂອງໃຫ້ລາວກ່ອນມື້ນີ້. ໃສເດ້ ເພິ່ນມາແລ້ວ ມາພີ້ ມາພີ້. ໂອ້ ມາພີ້ ມາພີ້. ໃຫ້ເມຍຢູ່ພຸ້ນແລ້ວ ຢ້ານລາວລົ້ມ ທ້ອງ ພີ່ນ້ອງເອີຍເນາະ. ເອົາ ສະບາຍດີເນາະ. ໂດຍ ສະບາຍ ສະບາຍດີເນາະ. ມາແຕ່ໃສ? ມາທຳງານ. ໄປທຳງານມື້ນີ້? ໂດຍ. ໂອ້ ເຮັດຫຍັງມື້ນີ້ ເຮັດຫຍັງ? ຕັດມັນຕົ້ນ. ໂອ້ ຕັດມັນຕົ້ນ. ໂດຍ. ກົ້ນມັນ ມື້ເທົ່າໃດເພິ່ນເອົາໃຫ້? ມື້ 100,000. ໂອ້ ພີ່ນ້ອງເອີຍ ເພື່ອຊິຄ່ຳ. ອັນນີ້ແລ້ວແລ້ວບໍ່ມື້ນີ້? ຍັງ. ມາກ່ອນ. ໂດຍ. ເອົ້າ ມາກ່ອນໄປຊີ້ ເພິ່ນບໍ່ຮ້າຍບໍ່? ກໍບອກແລ້ວ ນ້ອງມາເອົາ. ແປັບໜຶ່ງ ແປັບໜຶ່ງເນາະ. ຈັກໂມງບັດອັນເລີກ? ແບບວ່າເຂົາຈ້າງເໝົາເລີຍ. ອໍ ເຈົ້າຊິເຮັດຄ່ຳເຮັດມືດກໍແລ້ວແຕ່ເນາະ. ໝົດອັນນັ້ນ 800,000 ເຂົາໃຫ້. ຈັກຄົນເຮັດນຳກັນບາດນີ້? ຜູ້ດຽວ. ໂອ້ ເທົ່າແລ້ວພຸ້ນເດ້ ຈັ່ງຊິໄດ້ 800,000 ເນາະ. ໂດຍ. ເງິນ 800,000 ກະຊື້ເຂົ້າໄດ້ກະສອບໃຫຍ່ກະສອບດຽວນີ້ໄດ໋ພີ່ນ້ອງເອີຍເນາະ. ຈັກມື້ໄດ້ເຮັດນີ້? ສາມມື້. ສາມມື້ແລ້ວ. ໂດຍ. ຍັງບໍ່ແລ້ວຢູ່? ຍັງ. ເອົາ ແຕ່ພີ່ນ້ອງເອີຍເນາະ ບໍ່ວ່າຫຼາຍໃຫຍ່ຫ້າງ ເຮົາເອົານີ້ ແບກເອົາເຂົ້າຂອງກ່ອນໄປເນາະ ແມ່ນບໍ່ເລີຍເນາະ. ໂດຍ. ເນາະ ແມ່ນບໍ່ເລີຍ ເອົາຂອງໜັກກ່ອນກໍໄດ້ເຈົ້າ ເອົາເນາະ. ໂອ້ ໄຂ່ກໍແຕກເລີຍພີ່ນ້ອງ. ບໍ່ ອັນນີ້ນີ້ ດຽວເຮົາເອົາເອງ ເອົາໂຕອັນ ເອົາກະເປົາເຂົ້າໂລດເຈົ້າ. ໃສ່ບາດນີ້ພີ່ນ້ອງ ເມຍຄາລູກຢູ່ເນາະ. ໂອ້ຍ ອີກຈັກໜ້ອຍໜຶ່ງຍັງຊິຍາກເດ້ເມຍນີ້ພີ່ນ້ອງເນາະ. ແບກເອົາເຂົ້າກໍໄດ້ນ້ອງເຈົ້າ. ມາ ເຮັດເຂົ້າພີ່ນ້ອງເອີຍ. ເມື່ອຍ. ດຽວຈັ່ງມາເອົາອີກເທື່ອໜຶ່ງເນາະ. ເມື່ອຍເຮັດວຽກ. ເມື່ອຍແບກບໍ່ໄດ້ຊ້ຳໄປຈັກບາດນີ້. ເບິ່ງເດີ ເບິ່ງ ເອົາຄັກເດ້. ຂຶ້ນໄດ້ບໍ່? ເດີ ເດີ ເດ້ ລົ້ມເດ້. ນີ້ນ້ອງເພິ່ນເມື່ອຍ. ໂອ້ໂຫ ໂອ້ຍ ໜັກແລ້ວ. ພີ່ນ້ອງເອີຍ ສູ້ວຽກສູ້ງານນ້ອງເພິ່ນກໍໄດ້. ວາງຫັ້ນກ່ອນນ້ອງ ວາງກ່ອນ ວາງນີ້ກ່ອນກໍໄດ້. ມາພີ້ ມາພີ້ ມາຂອບມົກຂອບໃຈເພິ່ນກ່ອນ. ດຽວອາຈານໄປເອົາອີກອັນໜຶ່ງກ່ອນ. ນີ້ເດີ. ຊຶບ ນີ້ ເອົາໄປເອົາກ່ອນແປັບໜຶ່ງເດີ. ໄປ ຫອຍເນາະ ເອົາໄວ້ກໍບໍ່ໄດ້ກິນພີ່ນ້ອງເອີຍ. ເອົາໄວ້ໃຫ້ອັນນ້ອງໆເພິ່ນເອົາໄວ້ກິນແລງກໍແລ້ວກັນ. ເບິ່ງເດີ ເກີບເຮົາເອົາເຂົ້າໄດ້ບໍ່? ໄດ້. ຮະ? ໄດ້. ເອົ້າ ນີ້ມັນໝ່ອງຫຼັບໝ່ອງນອນເພິ່ນ ພີ່ນ້ອງ ຢ່າເດີ ບໍ່ເຂົ້າເດ້ເນາະ. ບໍ່ໄດ້ ຈັ່ງໃດມັນແຕກເລີຍ. ໂອ້ ພຸ້ນໆໆ ນ້ອງໄປນັ່ງທາງພຸ້ນເຈົ້າໄປ. ເປັນຈັ່ງໃດ ແຈ້ງຢູ່ບໍ່ ບໍ່ບຸນ? ເນາະ ສົ່ງຂາດ ສົ່ງຂາດ ສົ່ງຂາດຫຳ. ໂອ້ຍ ໝໍນີ້ພີ່ນ້ອງ ຕາຍຄັກບາດນີ້ເນາະ. ອັນນີ້ຫອຍເດີ ອ້າຍຊື້ຊ່ອຍເພິ່ນນຳທາງແຫຼະ ໃຫ້ຊຸມເຈົ້າອັນເອົາກິນມື້ແລງເດີ ເຮັດກິນໂລດເດີ. ເອົາເນາະ ເຮັດກິນໂລດ ເຮັດກິນໂລດ. ໄປເນາະ ເອົາເບິ່ງກ່ອນ ມີຫຍັງແດ່ພີ່ນ້ອງເອີຍ. ອັນນີ້ໄຂ່ແຕະໜຶ່ງ ອັນນີ້ໝີ່ເນາະ ເປັນໝີ່ໄທຢ່າງດີ ແລ້ວກະອັນນີ້ປາປ໋ອງພີ່ນ້ອງເອີຍ ເປັນຂອງໂລຊາຢ່າງດີເນາະ. ຂະໜົມລູກ ນີ້ນົມເນາະ. ເອົາອີ່ຫຼ້າ ເອົາ ຢ້ານວ່າຢາກ ເອົາເນາະ ກິນຖ້າ ກິນຖ້າ ປັນຄົນລະຫໍ່ເດີ. ເອົາ ຢ່າຂີ້ອາຍລູກເພິ່ນເນາະ. ຕະກູ້ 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 ກູ້ລົງ. ໃຫຍ່ມາສັກໜ້ອຍເຂົ້າໂຮງຮຽນເດີເນາະ. ເປັນຜູ້ສາວເບິດສອງເດີພີ່ນ້ອງເອີຍ. ນີ້ອັນເກືອ ແລ້ວກະແປ້ງນົວເນາະ. ໂດຍ. ແລ້ວກະອັນປາແດກເດີນ້ອງເດີ. ເນາະ ໂດຍ. ບໍ່ໄດ້ຊື້ນ້ຳປາຊ້ຳເນາະ ບໍ່ເປັນຫຍັງເນາະ ກິນເກືອກໍພໍແລ້ວເນາະ. ໂດຍ. ອັນນີ້ພີ່ນ້ອງ ພໍດີໄດ້ຊ່ຳນີ້ມື້ນີ້ເນາະ. ໃສ ໂອ້ຍ ຕາຍເນາະ ເວົ້າຕະຫຼົກພີ່ນ້ອງເອີຍເນາະ. ເອົາ ກ່ອນອື່ນເຮົາສະບາຍດີປ້າລຸງອີກກ່ອນເທື່ອໜຶ່ງເບິດທຸກຄົນ. ໂດຍ ສະບາຍດີ. ທັກທາຍສະບາຍດີເດີ ໂດຍ ເນາະ. ສະບາຍດີ. ເອົາ ນີ້ແຫຼະມື້ນີ້ພີ່ນ້ອງເນາະ ເຂົ້າຂອງເຕັມເຮືອນເລີຍມື້ນີ້ພີ່ນ້ອງ ເພາະວ່າມື້ກ່ອນນັ້ນ ທາງບ່າວຈັນມາຖ່າຍມາທຳແລ້ວເຫັນນີ້ແຫຼະເນາະ ສານໝອນມຸ້ງເຈົ້າມັນບໍ່ມີ ນອນກາງຄືນກໍຊົງຊິໜາວຊ້ຳເນາະ. ໂດຍ. ໂອ້ຍ ກໍເລີຍຊື້ມາໃຫ້ອີກສອງຜືນເດີເນາະ. ໂດຍ. ເອົາໄວ້ຮອງອັນໜຶ່ງກໍໄດ້ ເອົາໂຕເກົ່າມັນນະຮອງ ມັນຈັ່ງອ່ອນເຮົານອນເດີ. ໂດຍ. ແລ້ວເອົາໂຕນີ້ປູ ອັນນີ້ຫົ່ມເນາະ ຈະເອົາໄປເກັບໄວ້ຄືເກົ່າເດ້ ບໍ່ເອົາເດ້ ເກັບໄວ້ເດີ ເອົາໄວ້ຫົ່ມເດີ. ນີ້ສອງຜືນຊື້ມາໃຫ້ ແລ້ວກະໝອນ ເຫັນໝອນລາວມັນດຳເບິດເດ້ ກໍເລີຍຊື້ມາໃຫ້ອີກເດີ. ນີ້ຈັກເທື່ອຄູ່ຄົນພີ່ນ້ອງພີ່ຫຍັງມາ ພໍໄດ້ອັນປູໃຫ້ເພິ່ນນອນເນາະ. ເອົາໄວ້ເຮືອນເຈົ້າ ນີ້ແຫຼະພີ່ນ້ອງ. ແລ້ວກໍເກືອ ແປ້ງນົວ ແລ້ວກໍປາແດກກັບໄຂ່ ແລ້ວກໍປາປ໋ອງ ມີເຂົ້າເນາະ ເຂົ້າກະສອບໃຫຍ່ໆເລີຍເນາະມື້ນີ້. ໂດຍ. ດີໃຈບໍ່? ດີໃຈ ເນາະ ດີໃຈເນາະ. ໂອ້ຍ ພີ່ນ້ອງເອີຍເນາະ ທາງ ເຮັດງານຫຼາຍມື້ກໍບໍ່ໄດ້ສ່ຳນີ້. ງົບປະມານນີ້ 2 ລ້ານເບິດນີ້. ໂດຍ. ເນາະ ບ່າວຈັນຊື້ມາໃຫ້ນີ້ພີ່ນ້ອງເອີຍ ເຂົ້າກະແພງ ໂອ້ ສຸກຍາກໝາກແພງຂະໜາດພີ່ນ້ອງເອີຍ ຊ່ວງນີ້ເນາະ. ໂດຍ. ເຂົ້າຍາກໝາກແພງ ອັນນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈັນກະບໍ່ແມ່ນເງິນຂອງບ່າວຈັນເດີ. ໂດຍ. ເປັນເງິນຂອງທາງເອື້ອຍໃຈດີເນາະ ຊື່ເພິ່ນເອື້ອຍມັດທຸເນາະ. ໂດຍ. ຢູ່ທາງຝັ່ງຕ່າງປະເທດພຸ້ນເນາະ. ນ້ອງກະບານນັ້ນຂອບໃຈເອື້ອຍເພິ່ນແດ່ເນາະ. ເອົາ ຂອບໃຈຢູ່ ຂອບໃຈເອື້ອຍມັດທຸ ຂອບໃຈເດີເອື້ອຍມັດທຸ. ຂອບໃຈເດີເອື້ອຍມັດທຸ. ເນາະ ຢູ່ດີມີແຮງ ເວົ້າເພິ່ນ. ໃຫ້ລ່ຳລວຍ. ໂດຍ. ນ້ອງອັນ ໂດຍ ຂອບໃຈຫຼາຍໆ ເອື້ອຍ ເອື້ອຍມັດທຸ ເອື້ອຍມັດທຸ. ໂດຍ. ໃຫ້ເຄື່ອງສ່ຳນີ້ ນ້ອງກໍຂອບໃຈຫຼາຍໆ ນ້ອງບໍ່ເຄີຍໄດ້. ຂໍໃຫ້ເອື້ອຍບຸນຍືນ ໃຫ້ລ່ຳໃຫ້ລວຍກວ່ານີ້ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ. ຕໍ່ມືໃຫ້ມີແຕ່ເຮັງ ສາທຸ. ໂອ້ຍເນາະ ເມື່ອຍ ຍັງບໍ່ໄດ້ກິນເຂົ້າບໍ່? ບໍ່. ໂອ້ ຍັງຊິກິນເຂົ້າທ່ຽງແຫຼະ ນ້ອງໄປເອົາ. ໂອ້ ອັນ ກຳລັງຊິກິນເຂົ້າທ່ຽງນີ້. ໂດຍ. ມັນຊິຄ່ຳແນວໃດ? ກິນກໍເມືອແລ້ວ. ເອີຍ ເນາະ ຈັກໂມງຊິມາເຮືອນບາດນີ້? ປະມານ 5 ໂມງ. ແບບເຂົາຢູ່ນຳກັນ. ເຮົາເໝົາເນາະ ເໝົາເຮັດເນາະ. ໂດຍ. ເໝົາເຮັດໄວກໍໄດ້ໄວວ່າຊັ້ນຊະ. ເອົ້າ ພີ່ນ້ອງເອີຍ ຍັງບໍ່ໄດ້ເບິດສ່ຳນີ້ເນາະ. ທາງເອື້ອຍເພິ່ນຍັງຝາກເງິນມາໃຫ້ອີກເນາະ ເອົາໄວ້ເປັນຊື້ຫືດຊື້ຢາ ເອົາໄວ້ເປັນທຶນໃນໂຕຂອງເຈົ້າເດີ. ເກັບໄວ້ເວລາຢ້ານລູກຢ້ານເມຍເຈົ້າເຈັບທ້ອງກາງຄ່ຳກາງຄືນ. ໂດຍ. ເນາະ. ໂດຍ. ແລ່ນຫາແພດຫາໝໍ ຢ້ານບໍ່ມີເງິນ ພີ່ນ້ອງເອີຍ. ເອື້ອຍເພິ່ນຝາກໃຫ້ 20 ຫຼຽນເນາະ ຫຼືວ່າ 20 ດອນລາ ເປັນເງິນກະ 400,000 ກີບເດີ. ໂດຍ. ນ້ອງເອົາໄວ້ຊື້ຫືດຊື້ຢາໄວ້ ເພື່ອລູກໆບໍ່ສະບາຍເນາະ. ອັນນີ້ເກັບນຳ ເອົາໄວ້ນຳ ສ່ວນຫຼາຍນີ້ເງິນນີ້ຜົວເອົາໄວ້ ຫຼືເມຍເອົາໄວ້? ເອົາເມຍ. ເມຍເນາະ. ໂດຍ. ໂດຍໆ ເງິນໃນກະໂຕເຈົ້າມີເທົ່າໃດດຽວນີ້? ບໍ່ມີ. ບໍ່ມີເລີຍ? ໝົດເລີຍ ໝົດຊື້ເຂົ້າ. ນີ້ເຂົ້າກໍບ່າວຈັນບໍ່ມາກໍໝົດແຫຼະ. ໂອ້ ຊິຢືມເງິນເຂົາເຮັດງານຫັ້ນແຫຼະຊື້. ພີ່ນ້ອງ ຈຳເປັນເຮັດໄວ. ເຮັດຈັ່ງໃດຊັ້ນເນາະ ມັນຕົ້ນທຶນເຮົາບໍ່ມີເນາະ. ໂດຍ. ເວລາເຮົາຫາໄດ້ກໍກິນຫັ້ນນະ ຫາໄດ້ໄດ້ກິນ ມັນກໍເລີຍເຮັດໃຫ້ບໍ່ມີເກັບເນາະ. ໂດຍ. ອັນນີ້ເຮັດກໍເອົາພໍ ແບບວ່າບໍ່ມີເຂົ້າກິນ ເຮົາກໍເອົາມື້ລະແສນ. ຕ້ອງໄປເບີກເພິ່ນກ່ອນເນາະ. ໂດຍ. ໄປຢືມແລ້ວຈັ່ງຫາໄດ້ຫາມີໄດ້ໃຊ້ເພິ່ນໄປນຳຊີ້ເນາະ. ໂດຍ. ໂອ້ ພີ່ນ້ອງ ອ່ະ ມື້ນີ້ເອື້ອຍເພິ່ນມອບເງິນໃຫ້ອີກນະ 400,000 ເອົາໄວ້ນຳຕົນນຳໂຕເຈົ້າເດີ. ນົບມືເອົາ ນົບມືເອົາ. ຂອບໃຈຊັ້ນ. ຂອບໃຈ. ເອົາເນາະ ເກັບໄວ້ເດີເນາະ. ເອົາໄວ້ຊື້ສິ່ງທີ່ມັນຈຳເປັນໃນເຮືອນເນາະ ຊື້ຫືດຊື້ຢາໃນສະກົວເຈົ້າໄວ້ເດີ. ໂດຍ. ເນາະ ມີແຕ່ໃຫ້ທ້ອງກະບານເພິ່ນເຮັດຢູ່ເຮັດກິນຖ້າຜົວບາດນີ້. ໂດຍ. ຜົວໄປເຮັດວຽກອີກຈັກໜ້ອຍແລ້ວກະມາເນາະ. ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າເກັບໄວ້ເດີ. ໂດຍ. ອັນນັ້ນກໍເອົາໄວ້ກິນເຂົ້ານະພີ່ນ້ອງເອີຍເນາະ. ນີ້ແຫຼະ ໂດຍ ເຮັດຢູ່ເຮັດກິນໃຫ້ລູກຊາບາດນີ້. ທາງລາວບ່າວໄປກ່ອນເນາະ. ໂດຍ. ດຽວມື້ໜ້າມື້ໃນຊິມາຫຼິ້ນນຳໃໝ່ອີກເດີ. ໂດຍ. ໂອ້ ມັນຂາດແຮງອີ່ຫຼີບໍ່ ສົ້ມນະ? ໝົດເລີຍ. ໂອ້ຍ ໃຊ້ເບິ່ງຢູ່ຫັ້ນ ຊິເບິ່ງແນວໃດ ບໍ່ມີຊົງໃນ. ເອີ ຕາຍຄັກບາດນີ້. ອໍ ນີ້ ກິນເຂົ້ານຳເຂົາກໍມີແຕ່ເອົາເສື້ອປົກໄວ້. ເອີຍ ພີ່ນ້ອງເອີຍເນາະ ບໍ່ໄດ້ຊື້ສົ້ງມາໃຫ້ແລ້ວ. ສົ້ງເສື້ອເຈົ້າຄືບໍ່ເຫັນນຳເຮືອນນຳຊານນີ້ ມັນໄປໃສເບິດແຫຼະ? ບໍ່ມີ. ມີເທົ່ານີ້ບໍ່? ມີແຕ່ເສື້ອຄາຄິງ ເສື້ອຄາຄິງນີ້. ໂດຍ. ໂອ້ ແອນເອີດເຕີດເນາະ ບໍ່ໄດ້ເຫັນຫຍັງເລີຍເດ້ພີ່ນ້ອງ. ຖ້ວຍບ່ວງທີ່ວ່າຊື້ໃຫ້ກໍມີເທົ່ານີ້ເນາະ. ກາງຄືນມາເດັກນົງເດັກນ້ອຍມັນກໍສ່ອງກໍຫຍັງແຫຼະນີ້ເນາະ. ບໍ່ ເຮົາຢູ່ເຮົາຫຼັບເຮົານອນໄດ້ກໍແລ້ວເນາະ. ໂດຍ. ບ່າວຈັນບໍ່ມາກໍເຂົາບໍ່ຫຼິ້ນຢູ່ນີ້. ໂອ້ຍ ພີ່ນ້ອງ ເອົາ ສູ້ໆເດີ ຈັ່ງໃດກໍເດີ. ໂດຍ. ເທື່ອໜ້າເທື່ອໃນຊິແວະມາຫຼິ້ນນຳໃໝ່. ໂດຍ. ເນາະ ສູ້ໆເນາະ. ມື້ນີ້ໄປແລ້ວ ໄປ. ໂດຍ. ສະບາຍດີ. ໂດຍ. ສະບາຍດີ ສະບາຍດີເດີປ້າລຸງເດີ. ໂດຍ ສະບາຍດີປ້າລຸງ. ສູ້ໆ ລາວເມື່ອຍແຮງເລີຍພີ່ນ້ອງເອີຍ ເບິ່ງເນາະ ບໍ່ໄດ້ກິນເຂົ້າ ໝົດສາມມື້ແລ້ວ ໂອ້ ຍັງບໍ່ໄດ້ ສາມມື້ຍັງບໍ່ແລ້ວເນາະ. ອ້າຍ ລູກກໍຊິອອກມາອີກແລ້ວພີ່ນ້ອງເອີຍ ເຮັດຈັ່ງໃດບາດນີ້ເນາະ. ຜ້າຫົ່ມຜ້າແພກໍ ໂອ້ ຍາກເດ້ນີ້ພີ່ນ້ອງ. ເອົາເນາະ ຄ່ອຍເປັນຄ່ອຍໄປ. ອັນນັ້ນເກັບໄວ້ໃຫ້ ອັນ ເອົາໄວ້ເດີ ບາດນີ້ເດີ ນ້ອງເດີ. ໄປເນາະ ໄປກ່ອນ ໄປກ່ອນ ພີ່ນ້ອງເອີຍ. ອັນນີ້ເວົ້າງ່າຍໆນີ້ເປັນເຮືອນກົກເຮືອນເຄົ້າ ນ້ອງກະບານເພິ່ນ ເມື່ອກີ້ນີ້ກະນ້ຳຕາໄຫຼພີ່ນ້ອງ ໄຫ້ ເວົ້າເຖິງເຮືອນເລື່ອງນີ້ ເວົ້າເຖິງເລື່ອງເຮືອນນີ້ແຫຼະເນາະ. ນ້ອງເພິ່ນວ່າຖ້າພວກອ້າຍຢາກຊົດຢາກຊ່ວຍຕໍ່ເຕີມເຮືອນຊານນັ້ນ ບໍ່ຢາກໃຫ້ເຮັດໝ່ອງນີ້ລາວວ່າ ເພາະວ່າຢ້ານນ້ອງຢ້ານຫຍັງອອກມາ ນ້ຳຕາລາວກໍໄຫຼຄູຍາວໆ ພີ່ນ້ອງເອີຍເນາະ. ກະນ້ຳຕາອອກ ມັນບໍ່ອອກງ່າຍເດ້ພີ່ນ້ອງ ຖ້າວ່າບໍ່ມີຄວາມທຸກໃນອົກໃນໃຈອີ່ຫຼີເນາະ. ໂອ້ຍ ຈັ່ງໃດກໍເອົາ ພີ່ນ້ອງເນາະ ສູ້ໆແລ້ວກັນ. ທາງບ່າວຈັນກະນີ້ແຫຼະ ໄດ້ແຕ່ເປັນກະບອກສຽງເນາະ. ສ່ວນທຶນສ່ວນຮອນ ສ່ວນການຊ່ວຍເຫຼືອກະຂຶ້ນຢູ່ກັບພໍ່ແມ່ພີ່ນ້ອງ ຫຼືວ່າເອື້ອຍໃຈດີ ແມ່ໃຈດີເນາະ ອ້າຍໃຈດີພຸ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກະມື້ນີ້ຂໍຂອບອົກຂອບໃຈເນາະ ຂໍຂອບພະຄຸນທາງເອື້ອຍມັດທຸອີກເທື່ອໜຶ່ງເດີເນາະ ທີ່ຍື່ນມືເຂົ້າມາຊ່ວຍເປັນອາຫານການກິນ ເຄື່ອງຫົ່ມຂອງໃຊ້ໃຫ້ລາວ ພີ່ນ້ອງເອີຍເນາະ. ອາດຈະບໍ່ຫຼາຍ ແຕ່ກະບໍ່ໜ້ອຍ ພີ່ນ້ອງເອີຍເນາະ. ສຳລັບເຮົານີ້ກໍອາດຈະບໍ່ຫຼາຍ ແຕ່ວ່າສຳລັບເພິ່ນເນາະ ສຳລັບຄອບຄົວຂອງນ້ອງເພິ່ນນີ້ຖືວ່າ ໂອ້ຍ ວ່າຊັ້ນເນາະ ຫາເງິນເປັນເດືອນສອງເດືອນຍັງບໍ່ໄດ້ລາວວ່າ ພີ່ນ້ອງເອີຍເນາະ. ກະຈັກຊິເຮັດຈັ່ງໃດດອກວ່າຊັ້ນ. ເນາະ ມີແຕ່ໃຫ້ນ້ອງເພິ່ນສູ້ໆເນາະ ອົດທົນຕໍ່ໄປ ພີ່ນ້ອງເອີຍ. ເຮັດຈັ່ງໃດກະຂຶ້ນຢູ່ກັບບຸນວາສະໜາເນາະ ພີ່ນ້ອງເນາະ. ໄປ ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ໄປເນາະ ຂໍຄົນໜຶ່ງໄດ້ໜຶ່ງແຊ ໜຶ່ງກຳລັງໃຈເດີພີ່ນ້ອງເດີ ໃຫ້ກັບຄອບຄົວນ້ອງກະບານ ບ່າວຕະຫຼົງ.